ສະບາຍດີ, ມື້ນີ້ຊິເຮັດຄລິບກິນເຂົ້າປ່າໜຶ່ງມື້ເນາະ, ກິນເຂົ້າຢູ່ໄຮ່ຢູ່ສວນ. ບໍ່ທັນໄດ້ກິນເຂົ້າເຊົ້າ, ມາກະດັງໄຟກຽມ ເຮັດກິນປີ້ງປາ. ຫຼັງຈາກດັງໄຟແລ້ວ ເຮົາກະຊິກຽມໄປລ້າງປາເນາະ. ແມ່ນປາຊື້ມາເດີ ປາຢູ່ໃນໜອງ ບໍ່ທັນເນາະ, ຕຶກບໍ່ທັນ ຫຼືວ່າໃສ່ເບັດບໍ່ທັນ. ມັນຊິເປັນປາທູເນາະ. ຖ້າໄຟພ້ອມປີ້ງແລ້ວຈຶ່ງປີ້ງເນາະ. ຕອນນີ້ໄຟກໍເລີ່ມເປັນຖ່ານເນາະ, ສາມາດປີ້ງແລ້ວ. ນີ້ເປັນປາ ເຮັດມາເຫັນ ແຕ່ວ່າບໍ່ໄດ້ຖ່າຍ. ກຽມປີ້ງປາທູຫົກໂຕເລີຍ. ໂອ້ ແດດແຮງຫຼາຍເນາະ. ໄປ ໄຟເຮົາກໍໄດ້ທີ່ ກຽມປີ້ງປາເລີຍ. ຕອນນີ້ປາເຮົາກະໃກ້ຊິສຸກແລ້ວ ສອງປີ້ງ ອີກປີ້ງໜຶ່ງໃສ່ນຳຫຼັງເນາະ. ບໍ່ທັນສຸກປານໃດ ແຕ່ວ່າ ໂອ້ ຫິວເຂົ້າແລ້ວ. ຂໍອະນຸຍາດປັດເຂົ້າຮອງທ້ອງກ່ອນ. ກ່ອນຊິກິນກະປັນໃຫ້ເຈົ້າຖິ່ນເຈົ້າຖານເພິ່ນກ່ອນເນາະ, ໃຫ້ເພິ່ນກິນກ່ອນ ເຮົາຊິກິນນຳຫຼັງ. ປັນເຂົ້າຮອງທ້ອງ. ໃກ້ຊິສຸກແລ້ວບໍ່? ຫິວເຂົ້າແລ້ວເດີ. ເພື່ອຄັນເວລາ ວ່າຖ້າປາສຸກກະຊິໄປເບິ່ງ. ໂອ້ ຕຳ ຫົວຕຳ. ຊິໄປເບິ່ງພໍ່ກັບອ້າຍເພິ່ນມຸງຄອກງົວເນາະ ວ່າຮອດຂັ້ນຕອນໃດແລ້ວ. ພາໄປເບິ່ງ. ນີ້ງົວ ງົວກໍບໍ່ຫຼາຍໂຕ ງົວຫົກເຈັດໂຕເອງ ຫົກແປດໂຕ ທັນໄດ້ປ່ອຍ. ຕອນນີ້ປະມານ 9 ຫຼືວ່າ 10 ໂມງນີ້ແຫຼະ. ງົວໂຕນີ້ບໍ່ໄດ້ເຂົ້າຄອກນຳໝູ່ ທັນແລ້ວ. ເຮົານັ່ງເບິ່ງເນາະ ນັ່ງເບິ່ງພໍ່ກັບອ້າຍເຮັດ.